ສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ສະຖານທີ່ທີ່ວ່າບ່າວແພງຖ່າຍນີ້ ກະອາດຈະເປັນຈຸດທີ່ວ່າເຂົາເຈົ້າມັກມາໃຫ້ເນາະ ໃຫ້ແຂກ ແລ້ວກະແຕ່ລະປະເທດເນາະ ແລ້ວກະມາຈຸດທີ່ວ່າປ່ອຍເຮືອເນາະ ລ່ອງເຮືອເນາະ. ກະບັນຍາກາດເນາະ ກະຈະວ່າຈະມີແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົາເຈົ້າກະມາຫຼິ້ນ ຫຼືວ່າມາທ່ຽວສະຖານທີ່ແຫ່ງນີ້ກະຫຼາຍພີ່ນ້ອງ. ສະຖານທີ່ແຫ່ງນີ້ຈະເອີ້ນຊື່ວ່າຂົວນາງຟ້າພີ່ນ້ອງ ຫຼືວ່າຂົວສີຟ້າ. ອີກຢ່າງກະເປັນຖ້ຳ ຖ້ຳນາງຟ້າພີ່ນ້ອງ. ກະບັນຍາກາດກະຄຶ້ມໆ ພີ່ນ້ອງ ກະມີຝົນປ່ອຍລົງມາ ກະເຮັດໃຫ້ຝົນຕົກໜ້ອຍເນາະ ໜ້ອຍໜຶ່ງພີ່ນ້ອງ. ກະບໍ່ເປັນບັນຫາທີ່ວ່ານັກທ່ອງທ່ຽວເຂົາເຈົ້າມາລ່ອງເຮືອຄາຍັກທີ່ແຄມນ້ຳຊອງ. ໂອ້ ໃນມື້ນີ້ກະເຫັນເນາະ ນັກທ່ອງທ່ຽວທັງພາຍໃນຕ່າງປະເທດກະ ໂອ້ ພີ່ນ້ອງ ເຂົາເຈົ້າລ່ອງເຮືອນີ້ຫຼາຍຢູ່ເດ້. ລ່ອງເຮືອກະບໍ່ແພງພີ່ນ້ອງ ກະໄລ່ໃສ່ຄູ່ໜຶ່ງກະປະມານ 70 ພັນຂຶ້ນໄປເຖິງຫຼັກແສນເນາະ ບາງສາຂາ ຫຼືວ່າເຮົາໄປໄກໜ້ອຍໜຶ່ງກະ ຫຼືເຮົາມາສອງສາມຄົນ ເຂົາເຈົ້າກະຈະແພງໜ້ອຍໜຶ່ງ ເຂົາມາຫຼາຍພີ່ນ້ອງ ເຂົາເຈົ້າຈະເອົາຖືກເນາະ. ກະເປັນບັນຍາກາດທີ່ວ່າປະມານ 3 ໂມງພີ່ນ້ອງ 3 ໂມງແລງແລ້ວ. ສະຖານທີ່ແຫ່ງນີ້ກະຕັ້ງຢູ່ເມືອງວັງວຽງເນາະ ກະເປັນຊື່ ຫຼືວ່າຂົວສີຟ້າເນາະ ຫຼືວ່າເປັນຖ້ຳເນາະ ຖ້ຳນາງນອນ ຖ້ຳນອນ ແລ້ວກະມີສອງຖ້ຳພີ່ນ້ອງເອີຍ ເຂົ້າໄປໃນນະ. ໂອ້ ຝົນຈະຕົກແລ້ວພີ່ນ້ອງ. ໂອ້ ນັກທ່ອງທ່ຽວເນາະ ເລີ່ມລ່ອງມາຮອດຈຸດນີ້ແລ້ວເນາະ ທີ່ບ່າວແພງຖ່າຍຢູ່ທາງເທິງ ແຕ່ວ່າ ໂອ້ ເຂົາກະລ່ອງມາໄວພີ່ນ້ອງ ໄວສົມຄວນເລີຍ. ໂອ້ ຝົນມາຕົກເນາະ ວ່າບໍ່ເປັນໃຈໃຫ້ບ່າວແພງຖ່າຍຄລິບເລີຍ. ຫຼາຍພີ່ນ້ອງ ເຂົາເຈົ້າເນາະ ມາທ່ຽວເມືອງວຽງແຕ່ລະມື້ ແຕ່ລະບ່ອນແຕ່ລະຈຸດເນາະ ເຂົາເຈົ້າກະມັກມາທ່ຽວ ແລ້ວກະມາລ່ອງເຮືອຫຼາຍພີ່ນ້ອງ. ຕອນນີ້ພີ່ນ້ອງ ທີ່ວ່າເປັນລົດຕຸກໆເນາະ ເຂົາເຈົ້າມາສົ່ງແຂກ ເຂົາເຈົ້າຈະມາລ່ອງເຮືອ. ມີຮ້ານຄ້າເນາະ ທີ່ວ່າເປັນແຄມທາງເນາະ ທີ່ໃຫ້ບໍລິການນັກທ່ອງທ່ຽວ. ໂອ້ ເຂົາເຈົ້າເຮັດສາລີເນາະ ເປັນມັດແບບນີ້ເລີຍເນາະ. ຈະມີຂອງກິນນະ ຂະໜົມ ແລ້ວກະເປັນໝາກໄມ້. ເຈົ້າກະມີ ຂາຍເສື້ອຜ້າໄດ້ເນາະ. ຈະໃຫ້ບໍລິການຕ່າງປະເທດທີ່ວ່າມາ ເຈົ້າຈະມາຂາຍເສື້ອ ເປັນເອກະລັກເລີຍເນາະ ແຕ່ວ່າເປັນເສື້ອຢູ່ວັງວຽງຂອງພວກເຮົາພີ່ນ້ອງ. ເຂົາເຈົ້າຈະເຮັດສະບາຍດີວັງວຽງ ແລ້ວກະມີກາບອນລູນ. ໂອ້ ເຂົາເຈົ້າເລີ່ມຫຼັ່ງໄຫຼເຂົ້າມາພີ່ນ້ອງ. ໂອ້ ເສື້ອຊູຊີບເນາະ ຈະວ່າເປັນສີຂຽວແບບນີ້. ຖ້າວ່າບ່າວແຟງຟັງສຽງເຂົາເຈົ້າລົມ ຈະແມ່ນຄົນເກົາຫຼີພີ່ນ້ອງ. ເຂົາເຈົ້າຈະມາລ່ອງເຮືອລະພີ່ນ້ອງ ກຽມລ່ອງເຮືອເນາະ. ໂອ້ ເຂົາເຈົ້າກຳລັງຊິຖ່າຍຮູບວ່າເປັນທີ່ລະລຶກເນາະ. ໃກ້ເຂົາເຈົ້າຈະຖ່າຍຮູບ. ໂອ້ ມື້ນີ້ກໍຫຼາຍພີ່ນ້ອງເອີຍ ເຂົາເຈົ້າຈະເລີ່ມຈະຂີ່ເຮືອແລ້ວພີ່ນ້ອງ ລ່ອງເຮືອເນາະ ຈະຊິຖ່າຍຮູບ. ໂອ້ ພີ່ນ້ອງ ໃນມື້ນີ້ເນາະ ແຕ່ວ່າຄົນຕ່າງປະເທດມື້ນີ້ຄຶກຄື້ນຫຼາຍເນາະ ແຕ່ວ່າບ່ອນສະຖານທີ່ແຄມນ້ຳຊອງ ຂົວສີຟ້າຂອງພວກເຮົາພີ່ນ້ອງ. ນັກທ່ອງທ່ຽວເຂົ້າມາລ່ອງຫ່ວງຢາງເນາະ. ໂອ້ ຈັບກຸ່ມໄປເລີຍພີ່ນ້ອງ ຈັບກຸ່ມໆ ລ່ອງຕາມແຄມນ້ຳຊອງ. ໂອ້ ຂີ່ສະລິງນະພີ່ນ້ອງ. ຖ້າໃຜເນາະໄດ້ເບິ່ງຄລິບຊ່ອງບ່າວແພງ ກໍຢ່າລືມຄອມເມັນວ່າບັນຍາກາດງາມ ຫຼື ດີສ່ຳໃດ ກໍໃຫ້ໄປເບິ່ງຄລິບ ແລ້ວກໍເປັນຕາທ່ຽວຕາຊົມ ແລ້ວກໍຢ່າລືມເນາະ ມາທ່ຽວສະຖານທີ່ເມືອງວັງວຽງພີ່ນ້ອງ. ສະຖານທີ່ຂົວສີຟ້າ ອັນນີ້ກະເປັນຈຸດທີ່ວ່າໄຮໄລເລີຍ ທີ່ເຂົາເຈົ້າມາປ່ອຍເຮືອ ແລ້ວກະມາລ່ອງເຮືອທີ່ຈຸດນີ້ພີ່ນ້ອງ. ຝຣັ່ງກະຈະ ໂອ້ ຂາກ້ອນຫີນບໍ່ພີ່ນ້ອງ? ອໍ ຕາມໝູ່ນຳເຂົາພີ່ນ້ອງເອີຍ. ຂັ້ນຕອນຕໍ່ໄປເນາະ ເຂົາເຈົ້າຈະລາກເຮືອລົງແຄມນ້ຳເນາະ. ແນ່ນອນ ຖ້າຊິວ່າລໍຖ້ານັກທ່ອງທ່ຽວ ກໍຈະໃຫ້ເຂົາຂຶ້ນແລ້ວກໍລ່ອງເຮືອເລີຍພີ່ນ້ອງ. 여기, 여기, 제일 앞에 오세요. 제일 앞에. 항상 1번 제일 좋습니다. 네, 형님이 앞에. 오, 앉아가지고. ເຂົາເຈົ້າຈະລ່ອງແລ້ວພີ່ນ້ອງ. 그리고 앞에 앉은 분은 ເຂົາໃຫ້ຂີ່ປະມານສອງຄົນເນາະ. ຖ້າໃຜພາຍບໍ່ເປັນພີ່ນ້ອງ ຈະມີໄກ ມີໄກແບບນີ້ເລີຍ ມີໄກແລ້ວເຂົາຈະເປັນຄົນລາວພີ່ນ້ອງ ຈະພາຍໃຫ້ເຂົາ ເພື່ອບັງຄັບຢູ່ຂ້າງຫຼັງໃຫ້ອີກພີ່ນ້ອງ ແລ້ວກໍໃຫ້ເຂົາຈັບອີກບາດໜຶ່ງ.ໄປ ສະຫຼັບເດີ. 하나, 둘, 셋, 둘, 셋, 오케이. ບາງຄົນທີ່ເຂົາເຈົ້າພາຍໄປແລ້ວ ເຂົາເຈົ້າຈະບໍ່ເອົາໄກພີ່ນ້ອງ ເຂົາຈະ ຖ້າພາຍເປັນຈະເອົາໃຫ້ຄົນລາວເນາະ ແລ້ວກະຢູ່ທາງຫຼັງບັງຄັບໃຫ້. ໂອ້ ອອກໄປແລ້ວບາດນີ້. ບໍ່ເປັນອຸປະສັກເນາະ ໃນການຝົນຕົກກໍໄດ້ພີ່ນ້ອງ. ເຂົາເຈົ້າຈະລອງໄປລຸ່ມທີ່ວ່າບ່າວແພງມັກຖ່າຍແຕ່ລະຄລິບ ແຕ່ວ່າກະເປັນຈຸດທີ່ ອີກຈຸດໜຶ່ງເນາະ ທີ່ວ່າເຂົາເຈົ້າມາປ່ອຍເຮືອ ແລ້ວກະຄລິບນັ້ນນີ້ບ່າວແພງຈະຖ່າຍຕໍ່ໄປເນາະ. ບ່າວແພງຈະຈົບຄລິບພຽງເທົ່ານີ້ພີ່ນ້ອງ. ຖ້າໃຜເນາະ ມາເບິ່ງຄລິບບ່າວແພງ ຢ່າລືມເນາະ ກົດໄລ ກົດແຊ ແລ້ວກໍກົດຄອມເມັນເນາະ ກົດຕິດຕາມເພື່ອໃຫ້ເຮັດຄລິບຕໍ່ໄປພີ່ນ້ອງ. ຕໍ່ໄປກໍຂໍວ່າສະບາຍດີ.